ໄດ້ຢູ່ບໍ່ສັດປ່າ? ບໍ່ໄດ້. ຫອຍຈູບ ອາດຈະມີລາຄາເດ້ທຸກຄົນເອີຍ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນທ່ຽງວັນນີ້ ຂ້ອຍກະຊິອອກໄປຫາກິນ. ອອກຫາກິນກະຄືແມ່ນ້ຳສາຍນີ້ແຫຼະ. ນີ້ ອັນນີ້ກະຄັ້ງແລກທີ່ຂ້ອຍໄດ້ອອກມາຫາກິນໃນສາຍຫ້ວຍນີ້. ຜ່ານມາກະບໍ່ເຄີຍ. ປ່າບໍລິເວນນີ້ເປັນປ່າທີ່ຄ່ອນຂ້າງແກ່ໃຫຍ່ດົງຕຶບ. ແຮ່ງເຮົາຍ່າງຂຶ້ນເທິງແຮ່ງມີແຕ່ຕົ້ນໄມ້ໃຫຍ່ໆ ແຕ່ວ່າຫ້ວຍນ້ຳອັນນີ້ນີ້ ຫ້ວຍນ້ຳໃສ ໃສຂະໜາດ ບໍ່ຄືນ້ຳຫ້ວຍໃຫຍ່ເນາະ. ນ້ຳຫ້ວຍໃຫຍ່ຫັ້ນຂຸ່ນ. ເຮົາຊິໃສ່ໂຕ່ງນີ້ແຫຼະ ໃສ່ໂຕ່ງນີ້ມາດັກໄວ້ບ່ອນໃດບ່ອນໜຶ່ງ ແລ້ວເຮົາຊິງົມຈັບຕາມຮູຫີນເລີຍ. ຊິລອງຫາວິທີນີ້ ເພາະວ່າເຮົາຫວ່ານແຫບໍ່ໄດ້ທຸກຄົນເອີຍ ຫວ່ານແຫຫ້ວຍໃຫຍ່ຫັ້ນບໍ່ໄດ້ ກະເລີຍຕ້ອງປ່ຽນວິທີການຫາເນາະ ລອງຫາແຖວຫ້ວຍນ້ອຍຊະ. ເຫັນນ້ອງໆເຂົາອອກຫາກິນ ໝູ່ບ້ານອີ່ຫຍັງນີ້ ບ້ານຕານາງບໍ່? ແມ່ນ ໝູ່ບ້ານຕານາງ ເຈົ້າອອກຫາກິນ. ໄດ້ຢູ່ບໍ່ສັດປ່າ? ບໍ່ໄດ້. ໂອ້ ເຂົາເຈົ້າມາສີ່ຄົນ ສີ່ຄົນ ເຂົາກະວ່າຊິອອກໄປຫາປູຫາປານີ້ແຫຼະ ຕາມຫ້ວຍນີ້. ຈາກນີ້ໄປຫາບ້ານຂອງເຂົາເຈົ້າກະໄກພໍສົມຄວນ ຢາກພໍໆກັນກັບບ້ານເຮົານີ້ແຫຼະ. ເຮົາຊິໃສ່ໂຕ່ງບ່ອນນີ້ແຫຼະ ໃສ່ໂຕ່ງ ເພາະວ່າຢູ່ຫັ້ນເຮົາອັດແລ້ວ ກ່ອນທີ່ມັນໄຫຼອອກທາງນີ້ ໃສ່ໂຕ່ງຢູ່ນີ້ ແລ້ວກະຊິກຶ່ງຫີນຊຸມນີ້ ກຶ່ງຫີນຊຸມນີ້ ແລ້ວກະໄຫຼມາແຕ່ເທິງ. ເຮົາປິດສົ້ນມັນ ປິດສົ້ນເບິ່ງນີ້ໃຫ້ແຈບ. ລຽບຮ້ອຍ ເຮົາດັກໃສ່ ມີແຕ່ເຮົາຊິອອກໄປໄລ່ເລີຍ ໄລ່ຕາມຮູຫີນນັ້ນແຫຼະ. ໂອ້ ຫອຍຈູບ ສ່ວນໜ້ອຍເດ້ເຮົາຊິເຫັນ ບໍ່ຄືແຕ່ກ່ອນນີ້ຫຼາຍ. ຫ້ວຍນີ້ມັນບໍ່ມີປາເດ້ທຸກຄົນເອີຍ. ສົງໄສວ່າເຂົາເຈົ້າໃຊ້ຈັກຊັອດ ບໍ່ຄືຫ້ວຍທີ່ເຮົາໄປຫາມື້ວານນີ້. ຫ້ວຍນັ້ນນີ້ມີເດ້ປານ້ອຍ ແຕ່ວ່າຫ້ວຍນີ້ນີ້ມີຫອຍອີກ. ອັນນີ້ຫອຍຈູບ ຫອຍຈູບກໍເກັບເອົາເລີຍ. ບໍ່ມີປາແລ້ວທຸກຄົນເອີຍ. ຄັນມີນີ້ເຮົາງົມແບບນີ້ນີ້ເຮົາໄດ້ຈັບແນ່ນອນ ແຕ່ວ່ານີ້ມັນບໍ່ມີແລ້ວ. ມີແຕ່ເຮົາຊິລອງໄລ່ ແລ້ວກໍມາລຸ້ນເບິ່ງວ່າມັນຖືກໂຕຫຼືບໍ່. ເອົາໄມ້ອັນນີ້ໄລ່. ມາຖອກເບິ່ງວ່າມັນຊິຖືກຢູ່ບໍ່. ບໍ່ມີປາ. ນີ້ ປາລາຍເສືອ. ຄັນມີປານີ້ຖືກ ແຕ່ວ່າມັນບໍ່ມີແຫຼະ ເຂົາເຈົ້າຊັອດ. ໄດ້ແຕ່ປາລາຍເສືອສາມໂຕ ຊິພໍກິນຢູ່ບໍ່ນີ້ນີ້. ເຮົາໃສ່ບ່ອນດຽວ ປະໄວ້ກ່ອນ ປະໄວ້ຢູ່ນີ້. ເຮົາຊິຍ່າງຂຶ້ນໄປເບິ່ງຢູ່ເທິງ ຢ້ານວ່າຢູ່ເທິງມັນບໍ່ມີຄືແບບນີ້ນະ. ຄັນມີແຕ່ວັງແບບເລິກໆນີ້ ເຮົາບໍ່ສາມາດໄລ່ໄດ້ ມັນບໍ່ອັນນັ້ນລົງເຂົ້າໃສ່ໂຕ່ງຂອງເຮົາ. ຖ້າວ່າບ່ອນແບບນີ້ນີ້ອາດຈະໄດ້ຢູ່ແບບນີ້. ຂຶ້ນໄປເບິ່ງຢູ່ເທິງ ນ້ອງໆສີ່ຄົນເຂົາກະພັກຢູ່ນີ້ແຫຼະ ຊອກຟືນ ເຫັນບໍ່ ແລ້ວກະຕັດກະບັງໄວ້ ເຂົາລົງມາແຕ່ເທິງຫັ້ນແຫຼະ. ຜົນງານໃຊ້ເທື່ອໜຶ່ງໄດ້ແຕ່ສ່ຳນີ້ ປາສາມໂຕ ກຸ້ງໂຕໜຶ່ງ. ນ້ອງໆຊິດັງໄຟແລ້ວ. ພາສາຂອງພວກເຮົານີ້ຕ່າງກັນ ແຕ່ວ່າເວລາເວົ້າກັນນີ້ຮູ້ຈັກ. ນີ້ ມັນເປັນວັງແບບກວ້າງໆແບບນີ້ນີ້ ເຮົາບໍ່ສາມາດໄລ່ໄດ້ກັບໂຕ່ງ. ສ່ວນຫຼາຍນີ້ມັນເຂົ້າຮູຫີນຫັ້ນ. ອັນນີ້ຮູຫີນເລິກ. ໂທ້ ທຸກຄົນເອີຍ ພື້ນປ່າບໍລິເວນນີ້ອຸດົມສົມບູນ ແຕ່ວ່າມັນມີວັງແບບນີ້ ເຮົາບໍ່ສາມາດໄລ່ໄດ້ກັບໂຕ. ອັນນີ້ທາງທີ່ເຂົາເຈົ້າຍ່າງລົງມາແຕ່ເທິງ ເພາະວ່າບ້ານເຂົາເຈົ້ານີ້ວິດພູໂຕນັ້ນລົງເບື້ອງລຸ່ມບ້ານຂອງນ້ອງໆຫັ້ນ. ນີ້ ເຂົ້າແລະຢຽບຢູ່ນີ້ ມັນປຽກ. ຢູ່ນີ້ນີ້ສາມາດຢູ່ ສາມາດໃຊ້ໄດ້ກັບໂຕ ແຕ່ວ່າເຮົາລອງງົມເອົາກ່ອນ. ຖ້າວ່າເຮົາງົມ ເຮົາບໍ່ໄດ້ຈັບປານີ້ ສະແດງວ່າບໍ່ມີປາເນາະ. ເຂົາເຈົ້າຊອດ ຄັນໃຊ້ໄດ້ກໍມີແຕ່ບ່ອນນີ້ລະນີ້. ເຮົາເຂົ້າໄປໃກ້ໆ ກະຮູ້ສຶກວ່າຢ້ານແດ່ ເພາະວ່າປ່າເຂດນີ້ກະບໍ່ແມ່ນປ່າໝູ່ບ້ານເຮົານະ ມັນເປັນປ່າໝູ່ບ້ານຄົນອື່ນ. ປ່າບໍລິເວນນີ້ກະເປັນປ່າໝູ່ບ້ານທີ່ເຂົາເຈົ້າໜີໄປຢູ່ໃນເມືອງ ເຂົາບໍ່ໄດ້ຢູ່ບ້ານແລ້ວ ແຕ່ວ່າບໍ່ມີໃຜເຈົ້າຂອງ. ບ້ານເຮົາກໍສາມາດເຂົ້າອອກຫາກິນໄດ້ ແລ້ວກະບ້ານນ້ອງໆທີ່ເຮົາພໍ້ຫວ່າງກີ້ກໍສາມາດອອກຫາກິນໄດ້. ເຮົາລອງງົມກັບມືກ່ອນ ຖ້າວ່າເຮົາໄດ້ ເຮົາກໍໄປເອົາໂຕ່ງ ຖ້າວ່າບໍ່ໄດ້ກໍມີແຕ່ເຮົາຍ່າງລົງເລີຍ. ໃບໄມ້ຊະນິດນີ້ອາດຈະມີລາຄາເດ້ທຸກຄົນເອີຍ. ນີ້ ມັນເປັນເສັ້ນຢູ່ລະຫວ່າງກາງ. ແຕ່ເຮົາຊິຍ່າງກັບ. ບໍ່ມີເລີຍທຸກຄົນ. ວ່າຊິອອກໄປຫາປາຫ້ວຍນີ້ກໍບໍ່ໄດ້ເນາະ ມີຄົນຊອດແລ້ວ ເຂົາໃຊ້ຈັກຊອດ ປາມັນບໍ່ມີແລ້ວ. ນ້ອງໆເຂົາກຳລັງດັງໄຟແລ້ວ ແລ້ວກໍຕັດກະບັງ ສ່ວນອີກສອງຄົນນີ້ແມ່ນອອກໄປຫາປາ. ສົງໄສເຂົາເຈົ້ານີ້ຖ້າຢູ່ນີ້ຮອດຄ່ຳພຸ້ນແຫຼະ ແລະເຂົາຊິຍ່ຽງກົບຍ່ຽງຂຽດກັບບ້ານໄປເລີຍ ເພາະວ່າເຮົາເຫັນເຂົາເຈົ້າຖືໂຄມໄປນຳ. ເຮົາກໍຊິກັບໄປອີກຝັ່ງເບື້ອງນັ້ນ. ອາເຕີຍກໍຮອນຄ່ຳຢູ່ຫັ້ນ. ໂອ້ຍ ຊິຫາວິທີໃດອີກບາດນີ້. ສຳລັບຄືນນີ້ນີ້ ເຮົາຈະມາພັກຢູ່ນີ້ ຫຼືວ່າມານອນຢູ່ນີ້ ແຕ່ວ່າເຮົາບໍ່ໄດ້ໄປນອນຢູ່ຖຽງ ເພາະວ່າຢູ່ຖຽງຫັ້ນ ເຈົ້າຂອງຖຽງເພິ່ນກໍນອນ. ເຮົາຊິກາງເຕັນນອນຢູ່ນອກນີ້ ບໍລິເວນນີ້ແຫຼະ ມັນພຽງດີຢູ່. ແມ່ເຖົ້າກັບພໍ່ເຖົ້າໄປໃສ? ເພິ່ນຍັງໄປຮອນຄ່ຳຢູ່. ຮອນຄ່ຳ. ໂອ້ ຈັກໂມງຊິອອກຫວ່ານແຫຈັ່ງໜ້ອຍ? 4 ໂມງ 5 ໂມງນະບໍ່ຕອນນີ້? ຈັ່ງວ່າເດ້ ປະມານໜ້ອຍໜຶ່ງແຫຼະ ປຸງແຫກ່ອນຄາວໜຶ່ງຊິອອກໄປ. ອໍ ຊັ້ນກໍໄປນຳກັນຈັ່ງໜ້ອຍ ໄປຫວ່ານແຫນຳກັນ. ເຮົາຊິກາງເຕັນໄວ້ຢູ່ນີ້. ເຕັນອັນນີ້ກໍຫັກ ຕອນທ່ຽງເມື່ອກີ້ມັນຫັກ ເພາະວ່າເຮົາກາງໄວ້ ມັນຖືກແດດ ມັນຫັກ. ຕອນນັ້ນເທື່ອໜຶ່ງມັນຫັກ ຕອນນີ້ເຮົາເອົາໄມ້ມາມັດໃສ່. ຕອນນີ້ກໍເວລາ 5 ໂມງແລ້ວ ເຮົາກາງເຕັນກັນແລ້ວ ແລ້ວກະດັງໄຟກັນແລ້ວ ມີແຕ່ຊິໃຫ້ອາເຕື້ອຍຫຸງເຂົ້າຖ້າຢູ່ນີ້. ຂ້ອຍຊິອອກໄປຫວ່ານແຫ ບໍ່ຮູ້ວ່າຊິໄດ້ຫຼືບໍ່ ໄປກັບບ່າວໂຈ້ ໄປ. ເຮົາເອົາເຂົ້ານີ້ສອງຈອກເຄິ່ງ. ກ່ອນເຮົາຈະຫຸງ ເຮົາຕ້ອງລ້າງກ່ອນເຂົ້າ. ເຮົາລ້າງເຂົ້າລຽບຮ້ອຍ ເຮົາຕັກນ້ຳອີກ. ປ້ານີ້ກຳລັງເສຍຫຍ້າສວນສາລີ ເພາະວ່າຢູ່ນີ້ນີ້ສວນຂອງເພິ່ນ. ເຂົ້າທີ່ເຮົາຫຸງໄວ້ກະສຸກພໍດີ. ບັນຍາກາດກະເລີ່ມມືດແລ້ວ. ເຂົ້າສຸກນີ້ມີແຕ່ເຮົາລໍຖ້າບ່າວຫຍັບມາ ເພາະວ່າບ່າວຫຍັບກະອອກໄປຫາກິນ ແຕ່ບໍ່ຮູ້ວ່າເພິ່ນຊິໄດ້ຫຼືບໍ່. ແຕ່ຕອນເພິ່ນອອກຫາກິນກະບໍ່ໄດ້ຫຍັງ. ບັນຍາກາດກະເລີ່ມມືດເລີ່ມມົວແລ້ວ. ຕອນນີ້ເຮົາກະມາແຕ່ຫວ່ານແຫ ແຕ່ວ່າບໍ່ໄດ້ພໍໂຕທຸກຄົນເອີຍ ຍອມແຫຼະນີ້ ຈັກຊິເອົາອີ່ຫຍັງມາກິນຕອນແລງວັນນີ້. ຫວ່ານແຫບັກໄກໆພຸ້ນ ໄປກັບບ່າວໂຈ້ ບ່າວໂຈ້ກະບໍ່ໄດ້ຄືກັນ. ປາມັນຈັກມັນໄປຢູ່ໃສແທ້ ປານວ່າຫວ່ານຂຶ້ນໂຄກ. ຕັດເອົາຫຍວກກ້ວຍ ບໍ່ມີແນວຊິກິນທຸກຄົນເອີຍ ຫາປາກະບໍ່ໄດ້. ຫຍວກກ້ວຍ ຖ້າວ່າມີນ້ຳມັນກະໄຄແນ່ຢູ່ ພໍກິນ ແຕ່ວ່ານ້ຳມັນກະບໍ່ມີ. ຫາອາຫານແບບສຸກເສີນ. ອາເຕີຍລ້າງໝາກແຂ້ງ ຈັກຊິເຮັດເມນູແບບໃດກິນ. ອາເຕີຍກະວ່າຄິດວ່າຊິໄດ້ໄປນອນປ່າ ໄດ້ກິນຊີ້ນສັດປ່າ ແຕ່ເອົາໄປເອົາມາ ມາກິນຜັກ. ເຮົາກະສຸດຄວາມສາມາດແລ້ວ ຫາບໍ່ໄດ້. ເຮົາຫາບໍ່ໄດ້ກະບໍ່ຈັກຊິເຮັດຫັ້ນແຫຼະ ກິນແຕ່ຜັກແຕ່ຫຍ້າ. ໝາກແຂ້ງກະຕົ້ມ ແລ້ວສ່ວນອັນຫຍວກກ້ວຍຫັ້ນກະຂົ້ວເອົາກະໄດ້. ຂົ້ວບໍ່ມີນ້ຳມັນ. ບໍ່ມີກະຂົ້ວໄດ້ ຂົ້ວກັບແຈ່ວ. ກິນຜັກແລ້ວມັນຈຶ່ງມີວິຕາມິນ ກິນຊີ້ນຫຼາຍກະບໍ່ດີ. ແມ່ນ ກິນຊີ້ນບໍ່ດີ. ກິນແບບວ່າປ່ຽນກັນ ຍາມມີຊີ້ນກິນຊີ້ນ ຍາມບໍ່ມີກະກິນຜັກ. ມື້ອື່ນຈຶ່ງຄ່ອຍມາລຸ້ນຕໍ່ອີກ ວ່າເຮົາຊິໄດ້ອີ່ຫຍັງມາກິນອີກ. ສຳລັບຄືນນີ້ນີ້ກິນຜັກໄປກ່ອນ. ນອນກະຫຼັບ. ຫອຍທີ່ຂ້ອຍເກັບເມື່ອກີ້ ອາເອື້ອຍເພິ່ນຕັດກົ້ນ. ເຮົາຊິຕົ້ມມາແຂ່ງກັບຫອຍ. ຕົ້ມຫອຍກັບໝາກແຂ້ງ. ສູດແບບເຂົາບໍ່ເຄີຍເຮັດ ບໍ່ເຄີຍກິນ. ຫອຍກະບໍ່ຫຼາຍ ຫອຍກະພຽງກະເທີນ. ຍຸກນີ້ນີ້ສ່ວນໜ້ອຍເຮົາຊິໄດ້ເຫັນຫອຍແບບນີ້ ແຕ່ກ່ອນນີ້ ໂອ້ ໂຄດຫຼາຍ. ຫວ່ານແຫເທື່ອໃດນີ້ເຮົາຢຽບຖືກ. ພໍແລ້ວ. ພໍບໍ່ຊັ້ນ? ພໍແລ້ວ ໃສ່ເລີຍ. ໝາກແຂ້ງຈົ່ງໄວ້. ນີ້ປາສາມໂຕ ປານ້ອຍໆ. ວິທີເອົາຢາງມັນອອກ. ໝາກແຂ້ງກັບຫອຍນີ້ສຸກແລ້ວ ເຮົາຈະໃສ່ປານີ້ລົງ. ເທເລີຍ ຈຶ່ງໄປ. ວາງໄວ້ຢູ່ລຸ່ມ ມັນຮ້ອນເລີຍ. ແນວນັ້ນ. ໃສ່ແຈ່ວກ່ອນ ໃສ່ນ້ຳບາດນີ້. ໃສ່ນ້ຳໜ້ອຍໜຶ່ງ ບໍ່ຕ້ອງໃສ່ຫຼາຍ ລະວັງເດ້ ມັນຊິອອກຫຼາຍ. ພໍແລ້ວ. ຄັນມີນ້ຳມັນນີ້ ເຮົາຂົ້ວໃສ່ນ້ຳມັນຄັກຢູ່. ເຂົ້າປາອາຫານຕອນແລງຂອງພວກເຮົາກໍລຽບຮ້ອຍ. ເອື້ອຍເພິ່ນຈັດການ ເຖິງວ່າອາດຈະບໍ່ແຊບບໍ່ນົວກໍຕາມ ເຮົາກໍພໍກິນໄດ້. ເອົາ ມາ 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 ມາກິນເຂົ້າແລງນຳກັນ. ກສຸດ ມານອນປ່າຄັ້ງນີ້ ບໍ່ໄດ້ອີ່ຫຍັງມາກິນ ກິນຜັກ ສ່ຳວ່າບໍ່ໄດ້ຫາກິນທຸກຄົນເອີຍ. ລວກກ້ວຍກໍແຊບຢູ່ໃດ໋ ຫໍ່ຈູບ. ດົນແລ້ວບໍ່ໄດ້ກິນຫອຍ. ສິ່ງທີ່ເຮົາກິນ ເຮົາບໍ່ຖິ້ມຊະຊາຍ ຢູ່ນີ້ນີ້ມີໝົດຫຼາຍ. ນອນປ່າຄັ້ງນີ້ໄດ້ກິນເມນູແບບແປກໆເລີຍ. ຜ່ານມາກໍບໍ່ຄ່ອຍໄດ້ກິນປານໃດ ເມນູປະສົມປະສານ. ວິທີກິນຫອຍຊະນິດນີ້ນີ້ຕ້ອງດູດເບື້ອງກົ້ນມັນກ່ອນ. ບາງຄົນນີ້ກໍກິນບໍ່ເປັນເດ້ ຫອຍຈູບ. ມັນກຳລັງມີໄຂ່ ໄຂ່ຫອຍນີ້ບໍ່ເປັນຕາກິນ. ຫຍ້ຳໄປເລີຍຊະ ມັນຈະຄ້າຍຄືອັນນັ້ນ ສາຍ ແຕ່ກໍຫຍ້ຳແຫຼກຢູ່. ກິນເຂົ້າກໍອີ່ມ. ກິນກັບຜັກນີ້ກິນເຂົ້າໄດ້ຫຼາຍ. ຖ້າວ່າມີຊີ້ນອີກ ຊີ້ນໜ້ອຍໜຶ່ງ ເຮົາຕົ້ມຄັກສຸດ. ຄັນກິນແຕ່ຊີ້ນກໍບໍ່ດີອີກ ມັນບໍ່ຢາກຄັກ. ບໍ່ຮູ້ຄົນອື່ນ ແຕ່ສຳລັບຂ້ອຍນີ້ຕ້ອງມີຜັກມີຊີ້ນ ແຕ່ວ່າເຮົາຕົ້ມປົນກັນກໍບໍ່ມັກອີກ ຕ້ອງຕົ້ມແບບຕ່າງຫາກ. ຜັກນີ້ຕົ້ມຕ່າງຫາກ ຊີ້ນຕ່າງຫາກ ແນວນັ້ນນີ້ກິນອີ່ມເຕັມທີ່. ມັນແຕ່ຊິຮີດຊິບເຕັນ ແລ້ວກະເອົາເຄື່ອງຂອງເຂົ້າໄປໃນເລີຍ. ແມງນີ້ໂຄດຫຼາຍເລີຍທຸກຄົນເອີຍ. ຖ້າວ່າເຮົາເປີດປະດົນນີ້ ມັນໄດ້ເຂົ້າໄປໃນ. ນີ້ ເອົາຜ້າຫົ່ມເຂົ້າເລີຍ. ປູຜາບັດ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ. ຄລິບຂອງເຮົາກະອາດຈະບໍ່ໄດ້ດີເທົ່າທີ່ຄວນເນາະ ກະຄືເຮົາລ່າສັດປ່າ ຫຼືວ່າຫາປາເຮົາບໍ່ໄດ້ເນາະ ກະໃຊ້ສຸດຄວາມສາມາດແຫຼະ ເຮົາບໍ່ໄດ້ ຍອມຄືກັນ. ໄດ້ຫຍັງເຮົາກະກິນໄປຈັ່ງຊັ້ນເນາະ ບໍ່ແມ່ນເຮົາບໍ່ຢາກໄດ້ ທັງເຮົາບໍ່ໄດ້ກະຍອມ. ແລ້ວຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າວ່າມັກຄລິບຂອງພວກເຮົາ ກໍຢ່າລືມກົດໄລ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ພວກເຮົາກໍມີແຕ່ຊິເຂົ້າໄປໃນເຕັນແລ້ວກໍນອນ ເພາະວ່າຮູ້ສຶກເມື່ອຍໆແດ່ເນາະ. ບາຍ ພໍ້ກັນມື້ອື່ນຕອນເຊົ້າ ເປັນຄລິບທີ່ເຮົາໄປຢາມມອງຕໍ່ອີກ.